ປັດຈຸບັນຢາເສບຕິດເປັນບັນຫາໜຶ່ງທີ່ພາໃຫ້ເກີດປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ເປັນຕົ້ນແມ່ນບັນຫາລັກຊັບ, ໂດຍສະເພາະແມ່ນລັກລົດຈັກທີ່ເກີດຂຶ້ນໃນແຕ່ລະວັນ, ເຊິ່ງສ້າງຄວາມເສຍຫາຍໃຫ້ແກ່ປະຊາຊົນ. ຕໍ່ກັບບັນຫານີ້, ເຈົ້າໜ້າທີ່ຕຳຫຼວດໄດ້ເອົາໃຈໃສ່ແກ້ໄຂມາໂດຍຕະຫຼອດ ເພື່ອປ້ອງກັນ ແລະ ສະກັດກັ້ນ, ແຕ່ກໍຍັງເກີດຂຶ້ນມີໃຫ້ເຫັນຢູ່. ດັ່ງຄະດີລັກລົດຈັກຢູ່ບ້ານໜອງມຽງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໃນວັນທີ 7 ທັນວາ 2025, ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ຕິດຕາມນຳຈັບຜູ້ກໍ່ເຫດ ແລະ ສາມາດກັກຕົວໄດ້ພ້ອມຂອງກາງໃນວັນທີ 8 ທັນວາ 2025 ຢູ່ທີ່ບ້ານໜອງມຽງ ໃນຂະນະມົ້ວສຸມຢາເສບຕິດ. ໃນນີ້ກັກຕົວກຸ່ມໄວລຸ້ນໄດ້ທັງໝົດ 18 ຄົນ, ຍິງສອງຄົນ, ພ້ອມດ້ວຍຂອງກາງຢາບ້າ 20 ເມັດ, ລົດຈັກຫົກຄັນ, ຮາງລົດຈັກສາມຮາງ ແລະ ອາໄຫຼ່ລົດຈັກຈຳນວນໜຶ່ງ. 8 ເດືອນ 12 ປີ 2025 ເຈົ້າໜ້າທີ່ ປກສ ເມືອງໄຊເສດຖາ ໄດ້ລົງກວດກາຈຸດມົ້ວສຸມຢູ່ເຂດບ້ານໜອງນຽງ, ສາມາດກັກກຸ່ມຊາວໜຸ່ມໄວໜຸ່ມຢູ່ຈຸດດັ່ງກ່າວຈຳນວນ 18 ຄົນ, ຍິງສອງຄົນ. ຜ່ານການສືບສວນສອບສວນເບື້ອງຕົ້ນ, ຢູ່ໃນກຸ່ມດັ່ງກ່າວແມ່ນມີເປົ້າໝາຍລັກຊັບປະເພດລັກລົດຈັກຈຳນວນໜຶ່ງຄົນ, ເຊິ່ງຜ່ານການສືບສວນສອບສວນ ຜູ້ລົງມືກໍ່ເຫດໃນຄັ້ງນີ້ແມ່ນຊື່ທ້າວແຈັກ ຢູ່ບ້ານຮ່ອງສຸພາບ. ຜູ້ກ່ຽວໄດ້ລັກເອົາລົດຈັກຢູ່ເຂດບ້ານໜອງນຽງໃນມື້ວັນທີ 7 ເດືອນ 12 ປີ 2025 ແລ້ວນຳເອົາໄປຂາຍໃຫ້ແກ່ກຸ່ມຊາວໜຸ່ມໄວໜຸ່ມຢູ່ໃນຈຸດມົ້ວສຸມດັ່ງກ່າວ. ເຊິ່ງປັດຈຸບັນນີ້ເຈົ້າໜ້າທີ່ຍັງສືບຕໍ່ດຳເນີນການສືບສວນສອບສວນຫາກຸ່ມແກ້ງ ແລະ ພັກພວກຂອງຜູ້ກ່ຽວ ເພື່ອນຳມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ຕົກມາຮອດວັນທີ 9 ເດືອນ 12 ປີ 2025 ເຈົ້າໜ້າທີ່ຈຶ່ງໄດ້ມອບລົດຈັກທີ່ເກັບກູ້ມາໄດ້ຈາກຄົນຮ້າຍລັກໄປໃຫ້ແກ່ເຈົ້າຂອງຊັບເດີມເພິ່ນເປັນທີ່ຮຽບຮ້ອຍແລ້ວ. ດັ່ງນັ້ນ ເຈົ້າໜ້າທີ່ພວກເຮົາຈຶ່ງຮຽກຮ້ອງມາຍັງພໍ່ແມ່ປະຊາຊົນໃນສັງຄົມທຸກພາກສ່ວນ ຈົ່ງໄດ້ເອົາໃຈໃສ່ໃນການປົກປັກຮັກສາຊັບສົມບັດຂອງຕົນເອງ ເປັນຕົ້ນແມ່ນລົດຈັກ. ໃນເມື່ອເວລາຂັບຂີ່ໄປຢູ່ສະຖານທີ່ໃດໜຶ່ງ ກໍໃຫ້ເອົາໃຈໃສ່ໃນການຕິດຕາມປົກປັກຮັກສາ, ໃຫ້ໃສ່ກະແຈ ແລະ ອື່ນໆ ເພື່ອຄວາມປອດໄພຂອງພວກທ່ານ.